ຄົນ, ຍິນດີຕ້ອນຮັບເຂົ້າສູ່ລາຍການຮອນດ້າພາກິນ, ລາຍການທີ່ຈະພາທຸກຄົນໄປກິນອາຫານແຊບໆ ພ້ອມກັບພາມາຮູ້ຈັກລົດດີໆຂອງຮອນດ້ານັ້ນເອງ. ມື້ນີ້ຢູ່ກັບຂ້າພະເຈົ້າ ນາງ ພຸດທະນີ ຫຼືເອີ້ນສັ້ນໆວ່າຕາມົນກໍໄດ້ ແລະ ເຮົາຍັງມີແຂກຮັບເຊີນອີກສອງຄົນ ກໍຄືເຊລຂອງຮອນດ້າຂອງພວກເຮົານັ້ນເອງ. ໄປພົບກັບທັງສອງຄົນກັນເລີຍ. ສະບາຍດີ. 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 ເຊລພອຍເດີ. ເຊລອາທິດເດີເຈົ້າ. ໂອເຄ ມື້ນີ້ຮູ້ສຶກວ່າເຮົາສາມຄົນໄປຮ້ານດຽວກັນຢູ່ນີ້. ໂອເຄ ຄືລົມກັນ ບໍ່ຄືທີ່ນັດກັນໄວ້ເລີຍ. ເອົາ ບໍ່ເປັນຫຍັງເນາະ ເພາະວ່າເປົ້າໝາຍຂອງເຮົາກໍຄືໄປກິນໃນມື້ນີ້ນັ້ນເອງ. ແລ້ວມື້ນີ້ເນາະ ເຮົາຈະເດີນທາງໄປກິນດ້ວຍລົດຮອນດ້າ HRV ທີ່ຢູ່ດ້ານຫຼັງຂອງພວກເຮົານັ້ນເອງ. ທັງສອງຄົນພ້ອມແລ້ວບໍ່? ພ້ອມແລ້ວ. ຖ້າພ້ອມແລ້ວ ເຮົາໄປກັນເລີຍ. ສະຖານທີ່ທີ່ເຮົາຊິພາໄປກິນມື້ນີ້ກໍຄືຮ້ານເລີປາແດກນັ້ນເອງ. ບອກເລີຍວ່າຮ້ານນີ້ບໍ່ຄວນພາດແນ່ນອນ ເພາະເປັນຮ້ານທີ່ເດັດແຮງ ແລະ ແຊບທີ່ສຸດເລີຍ. ແລ້ວກໍສິ່ງທີ່ບໍ່ຄວນພາດມື້ນີ້ເນາະ ກໍຄືລົດ HRV ເຮົານັ້ນເອງ HRV RS ຫຼືວ່າເປັນລຸ້ນໄຮບຣິດຂອງເຮົາ ສຸດທີ່ຈະປະຢັດນ້ຳມັນເນາະ ຕ້ອງແມ່ນຄັນນີ້ເລີຍ ຊ່ວງນ້ຳມັນແພງ. ຢາກໃຫ້ພວກເຈົ້າສອງຄົນແບບວ່າແນະນຳວ່າຟັງຊັນໃດເດັດໆ ທີ່ວ່າເຮົາແບບໃຊ້ແລ້ວມັກເອງນີ້ນະ. ອໍ ສຳລັບອ້າຍນີ້ແມ່ນລະບົບຂັບຂີ່ເຈົ້າ ຂັບຂີ່ໄດ້ສາມໂໝດ. ໂຕນີ້ເຮົາຈະຂັບຂີ່ໄດ້ໂໝດອີໂຄ ແລ້ວກໍໂໝດນໍມໍ ແລ້ວກໍໂໝດສະປອດ. ທີ່ມັກຫຼາຍໆທີ່ສຸດນີ້ກໍແມ່ນໂໝດອີໂຄເນາະ ປະຢັດນ້ຳມັນຫຼາຍ. ອັດຕາການສິ້ນເປືອງແມ່ນ 25 ກິໂລແມັດຕໍ່ 1 ລິດ ໂຕນີ້ຂັບຂີ່ ປະຢັດນ້ຳມັນທີ່ສຸດເລີຍ. ແລ້ວສ່ວນຂອງເອື້ອຍພອຍເດ? ເປັນລະບົບຄວາມປອດໄພຂອງມັນ ລະບົບເຊັນຊິງ ເວລາເຮົາຂີ່ໃນເມືອງແບບນີ້ນະ ມັນເປັນໂໝດທີ່ວ່າໂຄດຈຳເປັນເລີຍ ບໍ່ວ່າຈະຂີ່ໃນເມືອງ ຫຼືວ່າຕ່າງແຂວງເນາະ ລະບົບໂຕນີ້ມັນຈະຊ່ວຍເບຣກອັດຕະໂນມັດໃຫ້ເຮົາ ເວລາເກີດເຫດສຸກເສີນອີ່ຫຍັງທາງໜ້າບໍ່ຈັ່ງຊີ້ນະ ມັນຈະຊ່ວຍເບຣກໃຫ້. ຮູ້ສຶກວ່າດີໄຊແບບເຮົາເຂົ້າມາປຸບນີ້ ສະດຸດຕາກໍຄືດ້ານເບາະ ແລ້ວກະພວກພວງມາໄລອີ່ຫຍັງຕ່າງໆ ແບບພຣີມຽມແຮງ. ແມ່ນແລ້ວ. ອີກຢ່າງອ້າຍກໍບໍ່ຮູ້ທາງເນາະ ໂຕນີ້ເນາະ. ດີທີ່ຍັງມີກູເກີແມັບເນາະ ໂຕນີ້ເບິ່ງສະບາຍເລີຍໂຕນີ້. ຖາມຢູ່ນີ້ມີຄົນຮູ້ທາງບໍ່? ກໍບໍ່ມີໃຜຮູ້. ບໍ່ມີໃຜຮູ້. ແມ່ນ. ເບິ່ງກູເກີຢ່າງດຽວ. ແລະຕອນນີ້ພວກເຮົາສາມຄົນກໍພາກັນຮອດຮ້ານເປັນທີ່ຮຽບຮ້ອຍແລ້ວ ຮ້ານເລີປາແດກນັ້ນເອງ. ໂດຍ ໄປກັບ. ເອີຍ ຟ້າວ ເອົາ ກິນກ່ອນ. ອໍ ໂອເຄ. ເບິ່ງບັນຍາກາດໃນຮ້ານ. ແມ່ນ. ພວກເຮົາສາມຄົນຈະພາໄປເບິ່ງບັນຍາກາດໃນຮ້ານ ແລະ ອາຫານແຊບໆ ເປັນແນວໃດນັ້ນ ດຽວພວກເຮົາພາກັນໄປເບິ່ງເລີຍ. ໄປ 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 ໄປ. ໂອເຄ. ອາຫານຂອງພວກເຮົາກໍມາເສີບເປັນທີ່ຮຽບຮ້ອຍແລ້ວ. ຢາກຖາມຄວາມຮູ້ສຶກວ່າ ໃນການເດີນທາງດ້ວຍລົດ HRV ຄັ້ງນີ້ ຄວາມຮູ້ສຶກເປັນແນວໃດ? ຄວາມຮູ້ສຶກກະ ອັນໜຶ່ງກະຢາກນອນເຂົາເນາະ ມັນງຽບ ແອເຢັນສະບາຍແຮງ ນອນມານຳທາງ. ແຕ່ສຳລັບຜູ້ຂັບນີ້ກໍຄືແບບ ຫຼັບໃນພຸ້ນ. ແມ່ນ ບໍ່ແມ່ນ ບໍ່ໄດ້. ນີ້ຄືຢ້ານຫຼົງທາງເລີຍ ແຕ່ຖ້າມີກູເກີແມັບເນາະ ມັນສາມາດບອກທາງອີ່ຫຍັງເຮົາມາໄດ້ນະ. ເພາະວ່າຕ່າງຄົນຕ່າງບໍ່ຮູ້ທາງມາເລີຍ. ແມ່ນແລ້ວ. ອາຫານຂອງພວກເຮົາກໍມີຫຼາກຫຼາຍເລີຍເນາະ ຄືແບບເລືອກບໍ່ໄດ້ວ່າຈະກິນອັນໃດ ແຕ່ວ່າເປັນຊິກເນເຈີຂອງຮ້ານເລີຍເນາະ ອາຫານພວກນີ້ມາ. ໃຫ້ພວກເຈົ້າສອງຄົນທຽບເມນູອາຫານໃດກໍໄດ້ ທຽບລົດຮອນດ້າ HRV ຂອງພວກເຮົາ ເປັນເມນູອາຫານ ພວກເຈົ້າຄິດວ່າມັນຈະເປັນເມນູໃດ? ສຳລັບເອື້ອຍນະ ຕຳບັກຫຸ່ງ. ຕຳບັກຫຸ່ງ ແບບວ່າມັນກໍເປັນເອກະລັກລົດຊາດຂອງມັນ. ບໍ່ວ່າຈະເປັນລົດຊາດແບບໃດ ເຮົາສາມາດປັບໄດ້ ກໍຄືລົດຫັ້ນແຫຼະ. ປັບໂໝດແບບໄຮບຣິດບໍ່? ເລີດ ເລີດ ມັນກໍເປັນໄຮບຣິດແບບປະຢັດນ້ຳມັນຈັ່ງຊີ້ນະ ຄືຕຳບັກຫຸ່ງນີ້ແຫຼະ. ສຳລັບອ້າຍນີ້ແບບອາຫານທຸກຢ່າງເລີຍ ມີເອກະລັກເປັນຂອງຕົວເອງເລີຍ. ທຽບກັບລົດເຮົານີ້ຄືທຸກເພດທຸກໄວສາມາດເຂົ້າເຖິງໄດ້ໂຕນີ້. ແລະ ອີກຢ່າງລາຄານີ້ແມ່ນກະບໍ່ແພງໂຕນີ້. ຖືວ່າເຂົ້າໄດ້ທຸກເພດທຸກໄວເລີຍ ຕັ້ງແຕ່ໄວລຸ້ນເຖິງອາຍຸ ຫຼືວ່າຜູ້ບໍລິຫານຕ່າງໆ ເພາະວ່າລາຄາມັນກໍດີເດ້ເນາະ. ເຈົ້າ. ອີກຢ່າງວ່າປະຢັດນ້ຳມັນອີກຕົວນີ້. ແລ້ວພິທີກອນເຮົາເດຊັ້ນນະ ສົມທຽບກັບອາຫານລາວເຮົານີ້ ລົດ HRV ເຮົານີ້ມັນເຂົ້າກັບເມນູໃດ? ສຳລັບໂຕຂອງຂ້ອຍເອງກໍຄືມັນເລືອກບໍ່ໄດ້ວ່າເປັນເມນູໃດນະ ເພາະວ່າແບບກໍຍ້ອນວ່າເຂົ້າເຖິງໄດ້ທຸກເພດທຸກໄວ ແລ້ວອາຫານກໍມີເອກະລັກບໍ່ຄືໃຜ ມີຄວາມເປັນລາວ ແລະ ອີກຢ່າງລາຄາກໍຖືກອີກ ສາມາດກິນທຸກມື້ ຫຼືວ່າກິນໄດ້ເລື້ອຍໆ ບໍ່ເບື່ອ ກໍຄືດີໄຊຂອງລົດເຮົາຫັ້ນແຫຼະ. ແລ້ວກໍຈົບກັນໄປແລ້ວເນາະ ກັບລາຍການຮອນດ້າພາກິນໃນມື້ນີ້ ບອກເລີຍວ່າພາກິນພາມ່ວນ ແລະ ອີ່ມທ້ອງ ຂັບສະບາຍແຮງລົດນີ້ເນາະ ເພາະວ່າເປັນລົດໄຮບຣິດ HRV HEV ເນາະ. ເຊິ່ງລົດຮອນດ້າ HRV ຂອງພວກເຮົານີ້ເນາະ ບອກເລີຍວ່າເໝາະສຳລັບສາຍທ່ຽວສາຍກິນແບບພວກເຮົາສາມຄົນນີ້ເລີຍ. ແມ່ນ ເພາະວ່າເປັນລົດທີ່ຂັບນຸ້ມຂັບສະບາຍ ເຂົ້າໄດ້ທຸກໄລຟ໌ສະໄຕເລີຍເນາະ. ຖືກຕ້ອງ. ຂັບໄປຫຼິ້ນ ຂັບໄປທ່ຽວ ພາໝູ່ພາຄູ່ພາຄອບຄົວໄປຫຼິ້ນຕ່າງແຂວງ ຫຼືວ່າຂັບທ່ຽວໃນເມືອງກໍໄດ້ເນາະ. ເພາະວ່າເປັນລົດໄຮບຣິດປະຢັດນ້ຳມັນ ຕອບໂຈດທຸກເສັ້ນທາງສຸດໆເລີຍເນາະ. ຝາກທຸກຄົນຕິດຕາມຮອນດ້າລາວຂອງພວກເຮົາແດ່ເດີ ເພາະວ່າເຮົາຈະມີໂປຣໂມຊັນ ຫຼືວ່າກິດຈະກຳຕ່າງໆ ລວມທັງພາຫຼິ້ນ ພາກິນ ພາທ່ຽວ ແລະ ພາມາຮູ້ຈັກກັບລົດ ບໍ່ວ່າຈະເປັນ HRV City City RS ຫຼືວ່າ City Hatchback ລວມເຖິງ CRV ທີ່ກຳລັງເຂົ້າມາໃໝ່ນີ້ເອງ. ຝາກທຸກຄົນຕິດຕາມພວກເຮົາແດ່ເດີ ແລະ ມື້ນີ້ພວກເຮົາສາມຄົນຂໍຕົວລາໄປກ່ອນ. ຂອບໃຈ. ສະບາຍດີ.